ສິດເສລີ ປົດປ່ອຍຊາດຜະເດັດການ ມວນໝູ່ມານອຳມາຫາວີ ໝົດເມືອງແລະເຂົາໝົດທີ່ ເພື່ອສັກສີຊາດລາວອານາ ພັນທະມິດ ເພື່ອປະຊາທິປະໄຕ ພວກກ້າວເດີນໄປທົ່ວພູມິພາກໃນໂລກາ ຮ່ວມແຮງຮ່ວມໃຈ ແຮງເອົາໄຊຊະນະ ຄືນສູ່ປວງປະຊາ ແດນດິນລັດສາງອານາ ພົບປະຊາທິປະໄຕ ພັນທະມິດຮຽກຮ້ອງເຮົາສາມັກຄີ ທັງໂລກາ ສູ້ເຂັ້ມບາງ ກ້າຫານຊານໄຊ ແຍ່ງຊິງເອົາຊາດລາວກັບມາ ໃຫ້ປະຊາຊົນພົ້ນຈາກໄພ ມີປະຊາທິປະໄຕ ວິວັດທະນາຖາວອນ. ຮັລໂຫຼ ສະບາຍດີ. ສະບາຍ. ກຳລັງເຮັດຫຍັງເນາະນີ້ເນາະ? ກຳລັງໄຂແວ່ງ. ໄຂແວ່ງເນາະ. ຢູ່ເມືອງຝຣັ່ງຕ້ອງ ອັນນັ້ນ ດື່ມວາຍ ດື່ມແວ່ງ ແວ່ງກັບອັນນ່າ ມີພິຖີພິຖັນເນາະ. ໂອ້ ອັນນີ້ແຫຼະ ບ້ານເຮົາກໍຈັ່ງວ່າເພິ່ນກໍຍັງ ຂາຍເດ້. ກໍມີຂາຍ ມີຄູ່ມີຄາ ມາແຕ່ເຢຍລະມັນ. ຂອບອັນນ່າ ຂອບເຈົ້າຖິ່ນເຈົ້າຖານອີກ. ມື້ນີ້ກໍມີອາຫານແຊບນົວຫຼາຍຢ່າງເນາະ ທັງເຫຼົ້າແວ່ງ ອັນນີ້ມາເອົາມາແຕ່ທາງບ້ານພຸ້ນເດ້ເນາະ ຖືມາພິເສດພິເສດ. ກໍຖືວ່າເປັນໂອກາດດີໄດ້ພົບກັນອີກຄັ້ງໜຶ່ງເນາະ. ແບບນີ້ເດ້ ເອົາ ຂໍຢາມຂ່າວອັນນ່າ ໄອ້ຕ້ອງຕາມມາແຕ່ເຢຍລະມັນເນາະ. ໂອ້ ເອົາ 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 ຂອບໃຈ. ສົ່ງອັນນ່າ ສົ່ງ ໂອເຄ ສົ່ງໄປໃຫ້ອັນນ່າ ສະມາຊິກພັນທະມິດຢູ່ທົ່ວໂລກເດີ ມາກິນແວ່ງນຳກັນເດີ. ໂອເຄ ອັນນີ້ແຫຼະຄອບຄົວພັນທະມິດເນາະ. ຢູ່ໃສກໍມີຄວາມອົບອຸ່ນ ຢູ່ໃສກໍມີຄວາມສຸກ ເຖິງວ່າເຂົ້າເມັດຫັກຜັກເສັ້ນໜຶ່ງ ອັນວາຍສອງຂວດ ສາມຂວດ ຫຼື 10 ຂວດ ເຮົາກໍປັນກັນດື່ມກັນກິນເນາະ. ອັນນີ້ມັນເປັນຄວາມຮັກຄວາມແພງແຫຼະ. ເອົາ ໂຊກດີ ໂຊກດີ ເອົາ ພັນທະມິດ. ໂອ້ ອ້າຍໃຫຍ່ເດ້ ເປັນຈັ່ງໃດ? ສະບາຍດີອ້າຍໃຫຍ່. ໂອ້ ສະບາຍດີ ສະບາຍດີ ພີ່ນ້ອງລາວເຮົາເນາະ ທຸກຄົນເນາະ ທີ່ມາເດີນທາງມາທາງມື້ນີ້ ແລ້ວກະຂໍຝາກຝັງຄວາມຮັກຄວາມແພງຂອງພີ່ນ້ອງເຮົາ ໃນການຕໍ່ສູ້ຂອງເຮົາກໍຍັງເດີນໄປຕະຫຼອດ ບໍ່ມີມື້ຢຸດ. ຂໍໃຫ້ປະເທດຊາດເຮົາມີຊາດ ແລ້ວກະມີລາວແທ້ໆ ແລ້ວກະອະທິປະໄຕ ຂຶ້ນສູ່ເມືອງລາວເຮົາ. ສຳຄັນເນາະ ເລື່ອງຄວາມເປັນເອກະລາດເນາະ ເລື່ອງຄວາມເປັນເຈົ້າຂອງປະເທດ ຄວາມເປັນຄົນລາວ. ອັນນີ້ແຫຼະຖືວ່າເປັນອັນພິເສດພິໂສເນາະ. ຂອບໃຈທີ່ອ້າຍເນາະ. ໂຕ ອ້າຍໃຫຍ່ເພິ່ນຫາກະມາຮອດແມ່ນບໍ່ນີ້ເນາະ? ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອເຄ ດີໃຈຫຼາຍເດີ ກໍມາຮອດ ກໍມາຮອດເນາະ ຍັງເມື່ອຍໆຢູ່ດີໆເນາະ. ມາຮອດ ມາຫຼົງທາງຢູ່ນີ້ຊົ່ວໂມງໜຶ່ງ. ວ່າ ປະເທດອັນນີ້ມີບັນຫາ ມີບັນຫາບ່ອນວ່າ ໂອ້ຍ ອັນນີ້ຄົນພວກນີ້ນີ້ ໃຈນັກສູ້ແທ້ເດີ ເຕັມຮ້ອຍດີເດີ ເຕັມຮ້ອຍເນາະ ເຕັມຮ້ອຍດີ. ເພາະວ່າປີ້ນນີ້ເຕັມຮ້ອຍ 110 ໄດ້ໄໝ? ອັນນີ້ແຫຼະແມ່ນບໍ່? ອັນນັ້ນເລື່ອງ ອັນນີ້ເຂົາວ່າເລື່ອງຄວາມໂຊກດີເດ້ ແມ່ນບໍ່? ຖ້າວ່າເຮົາບໍ່ເປັນຄົນໂຊກດີກໍບໍ່ມີບັນຫາຢູ່ໃນປະເທດ ແລ້ວເຮົາກໍບໍ່ມີໂອກາດໄດ້ຕໍ່ສູ້ ແມ່ນບໍ່? ນັ້ນໝາຍຄວາມວ່າເຮົາເປັນຄົນໂຊກດີ ຍ້ອນປະເທດລາວຂາດສິດເສລີພາບ ນັ້ນແຫຼະ ແລ້ວເຮົາລະມີໂອກາດໄດ້ເປັນນັກຕໍ່ສູ້ເນາະ. ເຮົາກໍບໍ່ນຶກບໍ່ຝັນເດ້ ເພາະວ່າພໍ່ແມ່ເກີດມາວ່າໃຫ້ອັນນ່າເປັນເຈົ້ານາຍເດີ ໃຫ້ເປັນອັນນ່າພວກນັກການຄ້າການຂາຍເດີ ໃຫ້ເປັນນາຍຄູເດີ. ແຕ່ກ່ອນເພິ່ນຮູ້ແຕ່ເລື່ອງນາຍຄູນາຍໝໍເດ້ເນາະ. ແຕ່ວ່າພໍ່ແມ່ເພິ່ນບໍ່ຮູ້ວ່າອັນສະພາບການຊິປ່ຽນແປງຄືທຸກວັນນີ້. ຊັ້ນເຮົາເປັນໂອກາດດີ ເຮົາເປັນນັກຕໍ່ສູ້ເນາະ. ອັນນີ້ ຂໍຝາກຝັງຂອງພີ່ນ້ອງລາວເບິດທຸກຄົນວ່າ ພວກເຮົາບໍ່ໄດ້ປະໄດ້ຖິ້ມພວກທ່ານເດີ ແລະບໍ່ໄດ້ນອນຫຼັບທັບເສື່ອເດີ ຍັງມີການຕໍ່ສູ້ສະເໝີ ເພື່ອຢາກໃຫ້ຂັບໄລ່ເອົາພວກທີ່ວ່າມັນບໍ່ຈົບບໍ່ດີໃນແຜ່ນດິນລາວຫັ້ນ ໃຫ້ມັນໜີ ຂໍເອົາຊາດ ແລະ ອະທິປະໄຕຄືນມາສູ່ປະເທດຂ້ອຍ. ນັ້ນແຫຼະ ໃຫ້ມີການປ່ຽນແປງເນາະ ໃຫ້ຄືບ້ານຄືເມືອງເພິ່ນ. ເຈົ້າ ເຈົ້າ ປະເທດອື່ນເຂົາກ້າວໄປໄກ ຍ້ອນມີປະຊາທິປະໄຕ ປະຊາຊົນເປັນໃຫຍ່. ຜະເດັດການພັກດຽວມັນຈັງໄຫ້ ພັກຄອມມູນິດກີດກັ້ນຄວາມສີວິໄລ ໃຫ້ໜີອອກໄປຈາກແຜ່ນດິນລາວ. ມີເພງເດ້ ມີເພງໜຶ່ງ. ໂອເຄ ອ້າວ ອັນນີ້ກະ ອາຫານເນາະ ອາຫານ ພາເຂົ້າສາມັກຄີ ມີອັນນ່າ ພໍ່ແມ່ພີ່ນ້ອງໃຈບຸນເພິ່ນໄດ້ແຕ່ງມາໃຫ້ ເພິ່ນວ່າ ອັນນີ້ແຫຼະ ເຫັນບໍ່ ເຮົາທຳບຸນເພື່ອຊາດກໍໄດ້ເພື່ອຊາດເນາະ. ຈັ່ງໃດ ສະບາຍດີອ້າຍໃຫຍ່? ໂອ້ Bonjour ແຊບໆເດີ. ໂອເຄ ໂອເຄເນາະ. ເອົາ ທ່ານສີວິໄລ ແຊບໆ ເປັນຈັ່ງໃດທ່ານສີວິໄລ? ໂອ້ ອາຫານແຊບເລີຍມື້ນີ້ ອາຫານກໍແຊບເນາະ. ພີ່ນ້ອງເຮົາກໍມາຫຼາຍ ອາຫານການກິນອຸດົມສົມບູນ. ເຊີນແຊບ ເຊີນແຊບ. ຢາກຝາກຄວາມເລັກນ້ອຍບໍ່ ໄປຫາພີ່ນ້ອງຄົນລາວຢູ່ພາຍໃນປະເທດ ວ່າເປັນຈັ່ງໃດ ຫຼືວ່າຄົນລາວຢູ່ທົ່ວໂລກນີ້ນະ ຢາກໃຫ້ມາຮ່ວມມືຮ່ວມໃຈກັນບໍ່ ຫຼືວ່າ ພີ່ນ້ອງຄົນລາວເຮົາຢູ່ຕ່າງປະເທດ ແລ້ວກະຢູ່ປະເທດຝຣັ່ງ ຢູ່ຢູໂຣບ ຢູ່ອາເມລິກາ ຢູ່ທຸກທົ່ວມຸມໂລກແຫຼະ. ເຖິງວ່າພວກເຮົາຊິມາຢູ່ນີ້ ໂອ້ຍ ຫຼາຍປີແລ້ວ 30 40 ປີແລ້ວ ແຕ່ການເປັນຢູ່ກະ ເຮົາກະຢູ່ກັນແບບພີ່ນ້ອງຄົນລາວເຮົາຢູ່ຄືເກົ່າ. ຈິດໃຈເຮົານີ້ກະຍັງຮັກປະເທດຊາດບ້ານເມືອງຢູ່ຄືເກົ່າ ເປັນຫ່ວງຕໍ່ສະພາບການປັດຈຸບັນນີ້ນະ. ຈັ່ງວ່າຢາກຂໍຝາກເຖິງພີ່ນ້ອງເມືອງລາວນຳ ກະຍັງຮັກແພງພີ່ນ້ອງບ້ານເຮົາຢູ່ຄືເກົ່າ ຍັງຄິດຮອດຫວນຫາບ້ານເກີດເມືອງນອນຂອງພວກເຮົາເດີ. ພວກເຮົານີ້ກະມີການພ້ອມອົກພ້ອມໃຈກັນເສຍສະຫຼະນີ້ກະເພື່ອພີ່ເພື່ອນ້ອງນຳກັນນັ້ນແຫຼະ ເພື່ອອະນາຄົດຂອງຊາດ ເພື່ອອະນາຄົດຂອງຊາດ ຂອງຫຼານຂອງເຮົາ. ສະນັ້ນຈຶ່ງວ່າຂໍຝາກຄວາມຮັກແພງເຖິງໝົດທຸກຄົນນຳກັນ ແລ້ວກະພີ່ນ້ອງຢູ່ຕ່າງປະເທດນີ້ກະ ຖ້າມີໂອກາດກະມາຮ່ວມນຳກັນເນາະ. ບັນຍາກາດເປັນຄອບຄົວ ຄອບຄົວແມ່ນບໍ່? ຄອບຄົວພັນທະມິດເດີ. ອັນນີ້ຄອບຄົວພັນທະມິດ. ກຳລັງພາເຂົ້າ ເອົາ ຂໍລົບກວນເທົ່ານັ້ນກ່ອນ. ປະເທດລາວ ຄົນລາວເປັນເຈົ້າ ລາວທຸກຊົນເຜົ່າສະເໝີພາບກັນ ສາຍເລືອດຮ່ວມສາຍສຳພັນ ຮັກຫໍ່ແພງກັນໃນຄວາມເປັນລາວ ຮັກຊາດ ຮັກສິດເສລີ ພຸດທະສາສະໜາມີປະຈຳຊາດລາວ ແຜ່ນດິນເລືອດເນື້ອເຊື້ອລາວ ບັນພະບຸລຸດລາວມອບໄວ້ໃຫ້ມາ ເທີດທູນເໜືອກວ່າຊີວິດ ສັດຕູຄິດລ່ວງລ້ຳເຂົ້າມາ ພວກເຮົາບໍ່ຂໍໜີໜ້າ ຖວາຍຊີວາເອົາເລືອດລ້າງແຜ່ນດິນ ປະເທດລາວເປັນຂອງຄົນລາວ ປະເທດລາວ ລາວຮັກບູຊາ ປະເທດລາວ ລາວທຸກຖ້ວນໜ້າ ປົກປັກສ້າງສາໃຫ້ວັດທະນາຖາວອນ.